ວິທີແກ້ຂີ້ອາຍງ່າຍໆ ສະບັບຄົນເວົ້າບໍ່ເກັ່ງ. ມື້ນີ້ນິຊາກະໄດ້ເຄັດລັບດີໆມາ ແລ້ວກະໂຕເອງກະໄດ້ເອົາໄປລອງໃຊ້ແລ້ວ ແລະ ຮູ້ສຶກວ່າມັນໄດ້ຜົນເນາະ. ມື້ນີ້ນິຊາກະຊິມາບອກເຈົ້າ. ກ່ອນອື່ນໃຫ້ເຈົ້າຕ້ອງເຂົ້າໃຈກ່ອນວ່າ ການເວົ້າຄືການຖາມຄຳຖາມ ແລະ ຄຳຖາມນັ້ນມີຢູ່ສອງແບບ ຄືຄຳຖາມປາຍເປີດ ແລະ ຄຳຖາມປາຍປິດ. ສະເພາະຄົນຂີ້ອາຍຄືເຮົານີ້ຕ້ອງຮູ້ເທັກນິກນີ້ເລີຍ. ເຈົ້າຕ້ອງຮູ້ຄຳຖາມປາຍເປີດ, ໂອເຄ? ເຈົ້າຕ້ອງຮູ້ຄຳຖາມປາຍເປີດ. ດຽວນິຊາຂຽນຂໍ້ໜຶ່ງກ່ອນເນາະ. ວິທີແກ້ຄວາມຂີ້ອາຍງ່າຍໆ ສະບັບຄົນເວົ້າບໍ່ເກັ່ງກໍຄື ໃຫ້ເຈົ້າ ໃຫ້ເຈົ້າຖາມຄຳຖາມປາຍເປີດ, ຫ້າມຖາມຄຳຖາມປາຍປິດນະ. ຫ້າມຖາມຄຳຖາມປາຍປິດ. ຄຳຖາມປາຍປິດຄືແນວໃດ? ອັນນີ້ຄືຄຳຖາມປາຍປິດເນາະ. ໜຶ່ງ ໄປງານດອງມ່ວນບໍ່? ໄປງານດອງມ່ວນບໍ່? ແລ້ວກໍສອງ ໄປງານປາຕີ້ມ່ວນບໍ່? ແລ້ວກໍສາມ ໄປທ່ຽວນ້ຳຕົກມ່ວນບໍ່? ສາມຂໍ້ນີ້ຄືຄຳຖາມປາຍປິດ. ຄຳຕອບກໍຄືສັ້ນໆ ຄືມ່ວນ. ເອົ້າ ມ່ວນ ມ່ວນເດີເຈົ້ານີ້ ຄືມ່ວນ ຫຼື ບໍ່ມ່ວນ. ຄືມ່ວນ ຫຼື ບໍ່ມ່ວນ, ຄຳຕອບກໍຄືສັ້ນໆແບບນີ້. ໄປງານປາຕີ້ກະ ຄຳຕອບກໍຄືມ່ວນ ຫຼື ບໍ່ມ່ວນນະ. ອັນນີ້ກໍໄປທ່ຽວນ້ຳຕົກມ່ວນບໍ່ ກະຄຳຕອບກໍຄືມ່ວນ ຫຼື ບໍ່ມ່ວນນະ. ຄຳຕອບສັ້ນໆ ຄືຄຳຖາມປາຍປິດ. ຖ້າຄົນຂີ້ອາຍຄືເຮົານີ້ ຕ້ອງຮູ້ເທັກນິກເລີຍ ເຮົາຈັ່ງຊິມີຄວາມໝັ້ນໃຈ, ໂອເຄ? ແລະ ຄຳຖາມປາຍເປີດຄືແນວໃດ? ເອົາ ຄຳຖາມປາຍເປີດ. ຄື ໜຶ່ງ ເປັນແນວໃດ? ຕ້ອງມີຄຳວ່າເປັນແນວໃດ ຂຶ້ນຕົ້ນ ຫຼື ລົງທ້າຍ, ໂອເຄ? ຂໍ້ທີໜຶ່ງ ເປັນແນວໃດໄປງານດອງມື້ນີ້? ເປັນແນວໃດ ເປັນແນວໃດໄປງານດອງມື້ນີ້? ສອງ ໄປທ່ຽວນ້ຳຕົກຫຼີພີປີນີ້ເປັນແນວໃດ? ທ່ຽວນ້ຳຕົກຫຼີພີປີນີ້ເປັນແນວໃດ? ແລ້ວກໍສາມ ໄປງານປາຕີ້ A ນີ້ຄືອັນຊື່ຂອງໝູ່ທີ່ນິຊາສົມມຸດຂຶ້ນມາເນາະ. ໄປງານປາຕີ້ A ມ່ວນຄືເກົ່າບໍ່? ອັນນີ້ຄືຄຳຖາມປາຍເປີດ ໂອເຄ. ອັນນີ້ຄືຄຳຖາມປາຍເປີດ. ຄຳຖາມປາຍເປີດນີ້ຕ້ອງຖາມໃຫ້ເຂົາເຈົ້າເລົ່າເລື່ອງ. ເຮົາມີໜ້າທີ່ຖາມຄຳຖາມຢ່າງດຽວ, ແຕ່ໃຫ້ຜູ້ຟັງຂອງເຮົານະ ເຂົາເຈົ້າເລົ່າເລື່ອງໄປເລື້ອຍໆ ແລະ ເຮົາກໍມີໜ້າທີ່ຟັງຢ່າງດຽວ. ງ່າຍໆແບບນີ້ເລີຍ. ກໍຄືມັນແຕກຕ່າງຈາກຄຳຖາມປາຍປິດແນວໃດ? ສົມມຸດໄປງານດອງເນາະ, ມີຄົນມາຖາມນິຊາວ່າ ໄປງານດອງມ່ວນບໍ່? ນິຊາກໍຊິຕອບວ່າມ່ວນ ຫຼື ບໍ່ມ່ວນ ຖ້າບໍ່ມ່ວນ. ແຕ່ຖ້າເຂົາເຈົ້າຖາມນິຊາວ່າ ເປັນແນວໃດໄປງານດອງມື້ນີ້? ນິຊາກໍຊິຕອບວ່າ ກະມ່ວນຢູ່ໃດ໋ ຄົນກະຫຼາຍ ເຂົາເຈົ້າກະແຕ່ງຕົວກະງາມ ເຈົ້າສາວກະງາມ ເຈົ້າບ່າວກະງາມ ແບບເຮົາຊິເລົ່າເລື່ອງໃຫ້ເຂົາເຈົ້າຟັງໃນສາກນັ້ນ ໃນສະຖານະການນັ້ນ ໂອເຄບໍ່? ເຂົ້າໃຈເນາະ? ຄືໄປທ່ຽວນ້ຳຕົກກະ ຖ້າຄຳຖາມປາຍປິດກະຄື ໄປທ່ຽວນ້ຳຕົກມ່ວນບໍ່? ກະຊິຕອບສັ້ນໆຄືກັນ ເພາະຄຳຖາມມັນສັ້ນເດ້ສະ ຄຳຖາມປາຍປິດເນາະ. ແຕ່ຖ້າສຳລັບຄົນຂີ້ອາຍຄືເຮົາ ກະຄືຕ້ອງໃຊ້ເທັກນິກຄຳຖາມປາຍເປີດເລີຍ. ໄປທ່ຽວນ້ຳຕົກປີນີ້ເປັນແນວໃດ? ເຂົາເຈົ້າກະຊິເລົ່າເລື່ອງແລ້ວ ກະມ່ວນຢູ່ ໃຫ້ເຂົາເຈົ້າເວົ້າເອງວ່າມ່ວນຫຼືບໍ່ມ່ວນນະ. ກະມ່ວນຢູ່ ເຂົາເຈົ້າກະເຮັດສະພານອອກໄປຂ້າມນ້ຳຂອງ ເຂົາເຈົ້າກະຊິວ່າໄປເນາະ ແບບເລົ່າເລື່ອງໃຫ້ເຮົາຟັງ ເຮົາກະມີໜ້າທີ່ຟັງຢ່າງດຽວ. ແຕ່ຜົນສຸດທ້າຍເຂົາເຈົ້າຊິສະຫຼຸບກັບເຮົາວ່າ ເອີ ຄົນນີ້ລົມມ່ວນ ໝູ່ຄົນນີ້ລົມມ່ວນ ແບບດີຫັ້ນນະ. ແຕ່ທີ່ຈິງນະ ເຮົາບໍ່ໄດ້ເວົ້າຫຍັງ ແຕ່ວ່າທຳມະຊາດຂອງມະນຸດເຮົາຄື ຢາກມີຄົນທີ່ຮັບຟັງເຂົາເຈົ້າ. ເພາະຫຼາຍໆຄົນກະບໍ່ມີໃຜທີ່ຊິຮັບຟັງ. ຄົນທີ່ຮັບຟັງກະຄືຄົນທີ່ຮູ້ເທັກນິກ. ຄົນທີ່ຮັບຟັງກະຄືຄົນທີ່ຮູ້ເທັກນິກ ແລ້ວກະຕັ້ງໃຈເວົ້າກັບຜູ້ອື່ນເທົ່ານັ້ນແຫຼະ. ໂອເຄເນາະ ກະຄືນິຊາຊິສະຫຼຸບວິທີແກ້ຄວາມຂີ້ອາຍງ່າຍໆ ສຳລັບຄົນເວົ້າບໍ່ເກັ່ງ ກະຄືໃຫ້ເຈົ້າຖາມຄຳຖາມປາຍເປີດ ຫ້າມຖາມຄຳຖາມປາຍປິດເນາະ. ເຈົ້າລອງເອົາໄປໃຊ້ເບິ່ງສູດນີ້ ສຳລັບນິຊາຄືໄດ້ຜົນທີ່ສຸດເລີຍເນາະ ໄດ້ຜົນທີ່ສຸດເລີຍ. ໂອເຄ ມື້ໜ້າພໍ້ກັນໃໝ່ ສະບາຍດີ.